ເຄເນາະ ສະບາຍດີ ສະບາຍດີເພື່ອນໆທຸກຄົນ ເຈີກັນອີກແລ້ວກັບຜູ້ຂ້າ ມື້ນີ້ທາງຊ່ອງຢູນີຢູທູບເນາະ ທັງສອງຊ່ອງທາງ ທັງຢູທູບ ແລະກະທາງເຟສບຸກແຟນເພຈເນາະ. ຂອບຄຸນຂອບໃຈສຳລັບການເຂົ້າມາເບິ່ງມາຊົມເດີເນາະ. ມື້ນີ້ແມ່ນມີສາລະດີໆຄືເກົ່າມາຝາກເນາະ ກະຄືການສ້າງຈີເມວມື້ນີ້ເນາະ. ມື້ນີ້ກະຊິມາສ້າງບັນຊີຈີເມວເນາະ ສ້າງຈີເມວເພື່ອຫຍັງ? ເພື່ອຊັບພອດໃນການເຮັດຊ່ອງຢູທູບເນາະ ແລະກະສອງແມ່ນເພື່ອສາມາດດາວໂຫຼດແອັບຕ່າງໆຈາກເພລສະຕໍໄດ້ເນາະ. ລາຍລະອຽດ ແລະກະວິທີການແນວໃດຫັ້ນແມ່ນ ໄປຮັບຊົມກັນເລີຍ ໄປ. ວ້າວ ຊ່ອງຢູນີຢູທູບ ສຳລັບຕິສາລະ. ໂອເຄເນາະ ເຮົາມາສືບຕໍ່ກັນເລີຍເນາະ. ເວົ້າໄປແລ້ວເມື່ອກີ້ນີ້ເນາະ ເຮົາຊິມາສ້າງຈີເມວເນາະ. ສຳລັບໂທລະສັບແອນດຣອຍເນາະ ໂດຍສະເພາະແມ່ນຊຳຊຸງ ເຮົາຈະມີ ເອີ້ນວ່າແອັບຈີເມວນະມາໃຫ້ຢູ່ແລ້ວເນາະ. ແຕ່ສຳລັບລຸ້ນໃດທີ່ບໍ່ມີເນາະ ກະສາມາດໄປເຂົ້າເອົາຢູ່ໃນກູໂກ້ໂຄຣມໄດ້ເນາະ. ສຳລັບມື້ນີ້ແມ່ນຄິດວ່າສ່ວນຫຼາຍເຮົາຈະມີກັນຢູ່ແລ້ວເນາະ. ຊິພາເຂົ້າໄປເບິ່ງເລີຍ ມັນຊິຢູ່ໃນນີ້ເນາະ ສຳລັບໄອ້ຈີເມວນັ້ນເນາະ ກົດເຂົ້າຢູ່ໃນໂລດເນາະ ມັນຊິມີແອັບກູໂກ້ມາໃຫ້ຢູ່ແລ້ວເນາະ. ບັນດາແອັບພລິເຄຊັນຂອງກູໂກ້ ມັນຈະແຖມມາໃຫ້ເປັນດີຟອລຂອງໂທລະສັບເນາະ ເປັນແອັບພື້ນຖານທີ່ມັນມີນຳໂທລະສັບຢູ່ແລ້ວ. ສຳລັບຄິດວ່າລະບົບແອນດຣອຍໜ້າຈະເປັນແບບນັ້ນເນາະ. ຄລິກເຂົ້າໄປນີ້ເລີຍເນາະ ແລ້ວຈີເມວຢູ່ໃສເນາະ? ເຫັນບໍ່ເນາະ ຈີເມວກະແມ່ນໂຕນີ້ລະເນາະ. ອັນນີ້ຄືຈີເມວເນາະ ຄລິກເຂົ້າໄປນີ້ເລີຍເນາະ ຄລິກເຂົ້າໄປ ເປີດຂຶ້ນມາແລ້ວ ໜ້າຕາຂອງມັນກະຊິເປັນແບບນີ້ເນາະ ໜ້າຕາຂອງມັນກະຊິເປັນແບບນີ້. ມັນກໍຈະຂຽນວ່າສ້າງບັນຊີກູໂກ້ເນາະ ຫຼືວ່າ create Google account ເນາະ. ຂໍອະນຸຍາດ ຊິໃຊ້ເວີຊັນພາສາອັງກິດເນາະ ແຕ່ວ່າບໍ່ເປັນຫຍັງ ຂ້ອຍຊິອະທິບາຍເປັນພາສາລາວໃຫ້ເນາະ ແຕ່ລະຈຸດແຕ່ລະບ່ອນ ບໍ່ຕ້ອງກັງວົນວ່າຊິບໍ່ໄດ້ເນາະ ເຮັດໄປຕາມສະເຕັບນີ້ໄດ້ແນ່ນອນເນາະ. ແມ່ນຢູ່ດອກວ່າຂ້ອຍພາເຮັດນີ້ເປັນພາສາອັງກິດເນາະ ແຕ່ວ່າມັນກະຊິ ຂ້ອຍຈະອະທິບາຍ ຫຼືວ່າເວົ້າເປັນພາສາລາວເນາະ. ຄືຢ່າງເຊັ່ນຄຳວ່າ first name ນີ້ແມ່ນຫຍັງ? ຊື່ແທ້ເນາະ last name ອັນນີ້ກະຄືນາມສະກຸນນະ ປະມານນັ້ນ. ໂອເຄ ໜ້າຕາມັນເປັນແບບນີ້ແລ້ວ ເບື້ອງຕົ້ນເນາະ ມັນຕ້ອງການໃຫ້ໃສ່ first name ເນາະ ຊື່ເຮົາ. ກໍລະນີວ່າສ້າງບັນຊີກູໂກ້ນີ້ ແນະນຳວ່າໃຫ້ໃສ່ຊື່ຈິງນາມສະກຸນຈິງເນາະ. ເພື່ອຫຍັງ? ເພື່ອກໍລະນີວ່າເຮົາໄປຊັບພອດໃນຊ່ອງຢູທູບເນາະ ມັນຈະບໍ່ມີບັນຫາ. ຖ້າສົມມຸດວ່າເຮົາເຮັດຢູທູບໄປເຖິງຂັ້ນວ່າມັນເປີດໃຫ້ສ້າງເປັນເກັບລາຍຮັບໄດ້ຈັ່ງຊີ້ນະ ຖ້າແມ່ນວ່າຊື່ນາມສະກຸນອີເມວເຮົາມັນບໍ່ຕົງກັນກັບທີ່ຢູ່ກັບບັດປະຊາຊົນອີ່ຫຍັງເຮົາ ມັນກະຍາກເນາະ. ໃສ່ຊື່ເຮົາເລີຍເນາະ. ອັນນີ້ຂ້ອຍຊິສົມມຸດໄປເນາະ ສົມມຸດໄປວ່າຂ້ອຍຊິໃສ່ເປັນຢູນີເນາະ ຊື່ເດີ ຊື່ເຮົາ ສົມມຸດວ່າເປັນຢ່າງເຊັ່ນວ່າ ທ້າວສີ ນາມສະກຸນທົນໄດ້ຈັ່ງຊີ້ ກະຂຽນທຳອິດນີ້ສີ ນາມສະກຸນທາງລຸ່ມນີ້ທົນໄດ້ນະ. ອັນນີ້ຂ້ອຍໃສ່ຢູນີເນາະ ທາງລຸ່ມນີ້ໃສ່ເປັນຢູທູບນະ ຢູທູບ ປຶບເນາະ ອັນນີ້ເນາະ ອັນນີ້ຄືຊື່ທາງເທິງ ຊື່ຢູນີ ນາມສະກຸນຢູທູບເນາະ. ຫຼັງຈາກວ່າໃສ່ຄົບນີ້ແລ້ວ ມາກົດຖັດໄປເນາະ ກົດໃສ່ນີ້ ກົດຖັດໄປ ກົດ next ນະ ລະບົບມັນກະຊິຣັນໄປໄລຍະໜຶ່ງເນາະ ມັນຊິກວດສອບວ່າຊື່ສຽງລຽງນາມເຮົາໂອເຄບໍ່ເນາະ. ຕໍ່ມາແມ່ນມັນໃຫ້ເລືອກໃສ່ ຕໍ່ມາກະຄືໃສ່ຂໍ້ມູນພື້ນຖານເນາະ ໃສ່ວັນເດືອນປີເກີດ ແລະກະເພດຂອງເຮົາ. ເຮົາໃສ່ຕົວເທິງກ່ອນເນາະ ມື້ເກີດເຮົານີ້ ເຮົາພິມວັນທີໃສ່ເລີຍ ພິມວັນເກີດໃສ່ ວັນເກີດນີ້ 01 ເດືອນເດ້ເນາະ ເດືອນນີ້ມັນໃຫ້ຕິກເອົາເນາະ ເດືອນເຮົາຕິກເອົາ ເປັນພາສາອັງກິດໃນນີ້ເນາະ ກະນັບມາໂລດແຫຼະ ໜຶ່ງ ສອງ ສາມ ເດືອນ 12 ເນາະ 1 ກະເທິງ ຍາວລົງມາລຸ່ມນີ້ກະ 12 ເນາະ. ເກີດເດືອນ ວັນທີ 1 ເດືອນ 1 ເນາະ ສົມມຸດໃສ່ເປັນເດືອນ 1 ເດືອນ January ເດືອນມັງກອນເນາະ. ປີນີ້ກະພິມມາເລີຍເນາະ ປີນີ້ມັນໃຫ້ພິມມາ ເຮົາກະພິມ 1980 ນະ. ແລ້ວຫຼັງຈາກນັ້ນໃສ່ເພດເນາະ ຫ້ອງນີ້ ຫ້ອງນີ້ນະ ໃສ່ເພດ ຕິກເຂົ້າບ່ອນສາມແຈນີ້ເດີ ຕິກເຂົ້າໃນນີ້ເນາະ ຕິກເຂົ້ານີ້ ເລືອກເອົາໃນນີ້ເນາະ ຊິໃສ່ເພດເຮົາແມ່ນ ທາງເທິງນີ້ກໍຍິງເນາະ ອັນນີ້ຍິງ ນີ້ໄປແລ້ວເນາະ ລຸ່ມມານີ້ກໍແມ່ນຊາຍເນາະ ຍິງ ຊາຍ ຫຼືວ່າຊິບໍ່ບອກນະ ແລ້ວຕົວສຸດທ້າຍ ເຮົາຕື່ມນອກເໜືອຈາກນີ້ ມາເລືອກເອົາແຕ່ຕົວໜຶ່ງກໍໄດ້ ຂ້ອຍຜູ້ຊາຍກໍເລືອກເອົາຜູ້ຊາຍນີ້ນະ ຫຼັງຈາກນັ້ນກະກົດຖັດໄປເນາະ ກົດຖັດໄປ ບາດນີ້ເຮົາຊິມາໃສ່ຊື່ອີເມວເຮົາແບບໃດເນາະ ມັນມີສາມຊ້ອຍໃຫ້ເລືອກເນາະ ໃນນີ້ ໂຕທຳອິດນີ້ແມ່ນ ອັນນີ້ຄືລະບົບມັນສ້າງມາໃຫ້ ຄັນເຈົ້າມັກເຈົ້າກໍຕິກເອົາເນາະ ຄັນເຈົ້າມັກເຈົ້າກໍຕິກເອົາໃນນີ້ເລີຍເນາະ ຄັນເຈົ້າມັກຢ່າງເຊັ່ນວ່າ uni53861@gmail.com ຄັນເຈົ້າມັກແບບນີ້ນະ ຫຼືເຈົ້າບໍ່ມັກໂຕເທິງເນາະ ເຈົ້າມັກໂຕນີ້ນະ ເຈົ້າກໍຕິກເອົາທາງໜ້າມັນນີ້ນະ ຫຼືວ່າເຈົ້າ ມັນກໍມີຊ້ອຍອີກຊ້ອຍໜຶ່ງເນາະ ຊ້ອຍສຸດທ້າຍ ສ້າງເອງເນາະ ເຮົາຊິຂຽນໃໝ່ເນາະ ຂ້ອຍເລືອກສ້າງເອງເນາະ ຂ້ອຍເລືອກສ້າງເອງປຶບ ເລືອກສ້າງເອງປຶບ ໜ້າຈໍເລື່ອນນະ ເລືອກສ້າງເອງນີ້ເຮົາກໍມາຂຽນໃສ່ເລີຍນະ ເລືອກສ້າງເອງນີ້ຈະດີທີ່ສຸດເນາະ ເຮົາໃສ່ໃຫ້ຕາມໃຈມັກເຮົາເນາະ ໂອ້ຍ ໜ້າຂ້ອຍນີ້ກໍເນາະ ໄວ້ໃຊ້ກະຫົກ uni YouTube ເນາະ ຈຳເມັດທາງກາງກໍໄດ້ເນາະ ເອົາແບບນີ້ຊະເນາະ uni ຈຳເມັດ YouTube ຫຼືບໍ່ຈຳກໍໄດ້ ເອົາແບບນີ້ກໍເລີຍເນາະ ງ່າຍໆເນາະ uniyoutube@gmail.com ເນາະ ຫຼັງຈາກວ່າເຮົາເລືອກແລ້ວ ເຮົາໂອເຄ ມັກແບບນີ້ແລ້ວກໍກົດຖັດໄປເນາະ ກົດຖັດໄປ ມັນກໍຊິປະມວນນະ ມັນບໍ່ໃຫ້ແບບນີ້ນະ ມັນບອກວ່າ this user is not allowed ນະ ມັນບໍ່ອະນຸຍາດແບບນີ້ກໍບໍ່ແປກ ໂອເຄ ເຮົາກໍພິມໃໝ່ນະ ເຮົາກໍພິມເນາະ ຂ້ອຍລອງໃສ່ໃນຮູບແບບທີສາມເດີ ມັນຊິຜ່ານບໍ່ແບບນີ້ ໃສ່ຊື່ ຜ່ານເນາະ ຄືລັກສະນະຈະບໍ່ໃຫ້ມີຄຳວ່າ YouTube ເນາະ ພື້ນຖານແລ້ວມັນບໍ່ໃຫ້ເອົາຊື່ຂອງ ເອົາວ່າຈັ່ງໃດ ແບບເອົາຊື່ແອັບເນາະ ຊື່ລູກຫຼິ້ນຂອງ Google ມາສ້າງເປັນຊື່ຂອງອີເມວເນາະ ຄືຂ້ອຍໃສ່ທຳອິດເຫັນບໍ່ ເຊັ່ນວ່າ uni YouTube ເນາະ ກໍບໍ່ໄດ້ເນາະ ໃສ່ຄຳວ່າ uni.laoyoutuber ກໍບໍ່ໄດ້ເນາະ ຄືມັນເປັນລັກສະນະມັນບໍ່ແມ່ນບຸກຄົນເນາະ ໃສ່ຊື່ Gmail ນີ້ຕ້ອງພະຍາຍາມເປັນຊື່ ເອົາງ່າຍໆ ຊື່ໃຜຊື່ມັນຫັ້ນແຫຼະ ອັນນີ້ຂ້ອຍຕັ້ງມັນຍາກແດ່ ເພາະວ່າເຮົາຢາກສົມມຸດກັນຂຶ້ນມາຊື່ໆເນາະ ໂອເຄ ຫຼັງຈາກຜ່ານຈຸດນັ້ນແລ້ວເນາະ ເຮົາກໍມາໃສ່ພາສເວີດບາດນີ້ ພາສເວີດເຮົາມາ ການໃສ່ລະຫັດ ຫຼືວ່າໃສ່ພາສເວີດເນາະ ຕ້ອງເປັນພາສາອັງກິດເດີ ມີຕົວນ້ອຍ ຕົວໃຫຍ່ ແລ້ວກະຕົວເລກ ພ້ອມດ້ວຍສັນຍະລັກຕ່າງໆກໍໃສ່ໄດ້ ແຕ່ສຳຄັນເຈົ້າຕ້ອງຈື່ເດີ ລະຫັດແລ້ວເນາະ ທາງເທິງແລ້ວກະໃສ່ອີກລອບໜຶ່ງຢູ່ລຸ່ມເນາະ ເພື່ອຮັບປະກັນວ່າເຮົາໃສ່ລະຫັດຖືກເນາະ ຕັ້ງແລ້ວເນາະ ພິມເຂົ້າໄປສອງເທື່ອແລ້ວກໍມາກົດ next ນີ້ເນາະ ປຶບ ມັນຊິອະນຸມັດບໍ່ເນາະ ປຶບ ກົດເກນຕັ້ງພາສເວີດ ຖ້າບໍ່ຖືກຕາມຫຼັກການມັນກໍຈະບໍ່ໃຫ້ເນາະ ເຫັນບໍ່ເນາະ ອັນນີ້ຖືວ່າມັນອະນຸມັດທັງຊື່ ແລ້ວກະທັງນຳ ທັງຊື່ Gmail ແລ້ວກະພາສເວີດເນາະ ມັນອະນຸມັດແລ້ວ ແລ້ວກະມາກົດຂັ້ນຕອນຕໍ່ໄປເນາະ ອຶບ ຕໍ່ໄປກໍແມ່ນຂັ້ນຕອນການເວົ້າເລື່ອງນະໂຍບາຍຂອງລະບົບ Gmail ເນາະ ກະບໍ່ຈຳເປັນອ່ານກໍໄດ້ພີ່ນ້ອງເນາະ ແນວໃດເຮົາກໍຕ້ອງໄດ້ເຮັດນຳເຂົາຢູ່ແລ້ວເນາະ ກໍເລື່ອນລົງມາລຸ່ມພີ້ແຫຼະເນາະ ໃຫ້ມາເຫັນບ່ອນນີ້ເນາະ ບ່ອນຄຳວ່າ I agree ຫຼືວ່າພາສາລາວກໍແມ່ນຂ້ອຍຕົກລົງ ຕົກລົງ ພາສາໄທ ພາສາລາວກໍປະມານວ່າຕົກລົງນີ້ແຫຼະ ແນວໃດກໍຕາມເນາະ ນັກສຶກສາໜັງສືບໍ່ເປັນກໍຕູດລົງມາແລ້ວກໍຕິກເອົາໃນຮູບນີ້ເລີຍກໍໄດ້ພີ່ນ້ອງ ບໍ່ໄດ້ມີຫຍັງຍາກເນາະ ຕິກເອົາເລີຍ ປຶບ ລະບົບມັນກໍຣັນໄປຈັກໜ້ອຍເນາະ ຖ້າ ໂອເຄ ມັນກຳລັງກວດສອບຂໍ້ມູນເນາະ ກວດສອບຂໍ້ມູນວ່າຜ່ານບໍ່ເນາະ ຫຼັງຈາກວ່າຜ່ານຂັ້ນຕອນນີ້ແລ້ວປຶບ ເຮົາກໍສາມາດນຳໃຊ້ບັນຊີເຮົາໃນທຸກໆຈຸດປະສົງທີ່ມັນສາມາດນຳໃຊ້ໄດ້ນະ ຈາກສ້າງຂຶ້ນມາສຳເລັດແລ້ວປຶບ ມັນກໍຈະມີບັນຊີຂຶ້ນມາເລີຍເນາະ ອັນນີ້ຂໍອະນຸຍາດເນາະ ເພາະວ່າ ຂ້ອຍມີບັນຊີຂອງຂ້ອຍແລ້ວເນາະ, ຂ້ອຍສາທິດການສອນຊື່ໆເນາະ, ມັນກໍເລີຍເພີ່ມຂຶ້ນມາເປັນຫຼາຍໆບັນຊີເນາະ. ບັນຊີທີ່ເຮົາສ້າງສຳເລັດແລ້ວເນາະ, ມັນກໍຈະປາກົດຂຶ້ນມາເນາະ. ອັນນີ້ ນີ້ເນຍ ຄືບັນຊີທີ່ຂ້ອຍສ້າງຂຶ້ນມາໃໝ່ເນາະ, ແມ່ນໂຕນີ້ເນາະ. ກະຫຼັງຈາກນັ້ນເຮົາກໍກົດເຂົ້າເລີຍເນາະ, ກົດເຂົ້າບັນຊີປຶບ ກວດສອບເບິ່ງເນາະ. ນີ້ກະ ຫຼັງຈາກນັ້ນເຮົາກໍບໍລິຫານເນາະ, ບໍລິຫານບັນຊີເຮົາໄດ້ເນາະ, ເຮົາຊິໃສ່ຮູບບໍ່ ໃສ່ອັນນ່າ ໃສ່ຮູບໂປຣໄຟມັນຫັ້ນນະເນາະ, ສາມາດໃສ່ໄດ້ເນາະ. ອັນນີ້ກໍຄືບັນຊີ Gmail ເນາະ ທີ່ເຮົາສ້າງຂຶ້ນມາງ່າຍໆເນາະ. ປະຕິບັດຕາມຂັ້ນຕອນທີ່ຂ້ອຍວ່ານີ້ກໍຖືວ່າສຳເລັດເນາະ. ຫຼັງຈາກໄດ້ບັນຊີ Gmail ຕົວນີ້ແລ້ວ ເຮົາກໍຈະໄປສ້າງຊ່ອງອັນນ່າ YouTube ນຳກັນເນາະ ຫຼືວ່າໄປອັນນ່າ sign in ເຂົ້າໃນ Play Store ແລ້ວກໍສາມາດໂຫຼດແອັບໄດ້ເນາະ. ໂອເຄເນາະ, ຫຼັງຈາກວ່າສ້າງສຳເລັດແລ້ວ ເຮົາກໍກັບອອກເນາະ, ເມື່ອກີ້ນີ້ເນາະ ເຮົາກັບອອກມາແລ້ວ ເຮົາມາກົດເຂົ້າຄືນໃໝ່, ກົດເຂົ້າໄປໃໝ່ຢູ່ໃນອັນນ່າ Gmail ເຮົາຫັ້ນແຫຼະເນາະ. ເຂົ້າມາປຶບ ກົດເຂົ້າ Gmail ໜ້າຕາມັນກໍຊິເປັນປະມານນີ້ເນາະ. ກໍຄືໜ້າຕາຂອງອີເມວທີ່ເຮົາສ້າງຈາກ Gmail ເນາະ, ບັນຊີຂອງ Google. ນີ້ກໍສາມາດນຳໃຊ້ໄດ້ເລີຍເນາະ. ແຕ່ນີ້ຕໍ່ໄປນີ້ຊິແມ່ນເປັນອີເມວ ສົ່ງອີເມວໃໝ່ເນາະ. ອີເມວທີ່ເຮົາສ້າງຂຶ້ນກະເດ ມັນອອກຊື່ຕົວນີ້ເນາະ ທີ່ເຮົາຈັດແຈງກັນເມື່ອກີ້ນີ້ເນາະ, ເປັນຊື່ອີເມວຂ້ອຍເນາະ. ເຂົ້າໃຈວ່າຊື່ອີເມວກັບຊື່ເຈົ້າຂອງບັນຊີນະ ຄົນລະຢ່າງກັນເດີ, ສາມາດເຮັດໄດ້ຄົນລະຢ່າງກັນເນາະ. ຄືຂອງຂ້ອຍເມື່ອກີ້ນີ້ ຊື່ບັນຊີຂ້ອຍຫັ້ນແມ່ນ ຢູນີ YouTube ເນາະ, ແຕ່ວ່າຊື່ອີເມວຂ້ອຍກໍແມ່ນເປັນອັນໜຶ່ງອີກເນາະ. ອັນນີ້ເປັນນາມສົມມຸດຂຶ້ນມາເນາະ, ເປັນເປເນາະ ເປພົນຊາວນາ@gmail.com ເນາະ. ອັນນີ້ຄືເປັນຊື່ຂອງອີເມວ Gmail ເນາະ. ກະສ່ຳນີ້ເນາະ, ຈົບສຳລັບການສ້າງ Gmail ເນາະ. ອັນເຊື່ອແນ່ວ່າຄືຊິເກີດປະໂຫຍດແກ່ທ່ານຜູ້ຊົມຜູ້ເບິ່ງຢູ່ເນາະ. ແນວໃດກໍຕາມເນາະ, ຢ່າລືມກົດໄລ ກົດແຊ ກົດ Subscribe ໃຫ້ຜູ້ຂ້າແດ່ເດີ ເພື່ອຊິເປັນກຳລັງໃຈໃນການສ້າງຄລິບໃໝ່ໆຕໍ່ໄປເນາະ ພີ່ນ້ອງເນາະ. ເຈີກັນຄລິບໜ້າເດີ, ຄລິບໜ້າແມ່ນການສ້າງຊ່ອງ YouTube. ບາຍບາຍ. ວ້າວ ຊ່ອງຢູນີ YouTube ສຳມະປິສາລະ.